ນີ້ເນາະ ອອກມາຫາຢູ່ຫາກິນຄືເກົ່າ. ເປົ້າໝາຍມື້ນີ້ລະແມ່ນມາເບິ່ງກໍໄຮ່ເນາະ. ເຮົາມາແຕ່ເຊົ້າໆເດ້ ຕອນນີ້ 6 ໂມງປາຍລະ. ຄິດວ່າຮອດກໍໄຮ່ກໍຊິປະມານ 6 ໂມງເຄິ່ງ 7 ໂມງຍັງເນາະ. ອອກມາແຕ່ປະມານ 4 ໂມງເຄິ່ງ ຂີ່ເຮືອມາຫຍັງ ເອົາລົດຈັກມາແດ່ມື້ນີ້ນະ. ໄດ້ຍ່າງມາເຄິ່ງທາງມາພັກຜ່ອນເນາະ. ເຈີກໍໄຮ່ນ້ອຍກໍໜຶ່ງເນາະ ກໍນີ້ເທິງ ໝາກໄຮຕົ້ນນີ້ແຫຼະແມ່ນບໍ່ຢາກເລື່ອງເນາະ ແຕ່ລະປີກະ ນົກກະບໍ່ຫຼາຍ ຮອກກະບໍ່ຫຼາຍ ຮອກຊິວ່າບໍ່ມີເລີຍ. ອັນຫາມາຮອດເຊົ້າກໍຍັງບໍ່ມີເນາະ ແຕ່ວ່ານົກເປົ້າກັບອັນນົກຈະລົກ ນົກຮ່ອນນີ້ກະຄັດຍິງ ນັ່ງຍິງເບິດມື້ກໍຊິໄດ້ປະມານ 20 ບາດເນາະ ກໍບໍ່ຫຼາຍປານໃດ. ແຕ່ຢ່າເນາະ ເຮົາຊິໄປຫາກໍໄຮ່ກ່ອນ ທີ່ເຮົາຍິງຄລິບກ່ອນນີ້ ເພາະວ່າກໍໄຮ່ກໍຫັ້ນແມ່ນໝາກໄຮໃຫຍ່ ຄັນວ່າຍັງບໍ່ໝົດນີ້ ໜ້າຈະໄດ້ຍິງກໍຮອກຢູ່ເນາະ. ນົກກໍໄດ້ຍິງ ກໍເກັບງ່າຍອີກກໍນັ້ນນະ. ສ່ວນກໍນີ້ມັນເກັບຍາກ ມັນເປັນສະເລີມໄມ້ຫຼາຍໂພດເນາະ. ໂອເຄ ດຽວຊິເລາະໄປຕາມທາງເນາະ ຕາມທາງແລ້ວກໍຊິໄປຫາກໍໄຮ່. ມາມື້ນີ້ບໍ່ໄດ້ມາຫຼາຍຄົນຄືເກົ່າເນາະ ມາແຕ່ສອງຄົນໜຶ່ງ ມາກັບອ້າຍສອງຄົນ. ອ້າຍລາວຂຶ້ນໄປພູລະ ເທິງພູໄຟລາມພຸ້ນ. ເຮົາໄປເບິ່ງກໍໄຮ່ກ່ອນເນາະ ຄັນວ່າກໍໄຮ່ບໍ່ໝົດລະ ຈຶ່ງນັ່ງຢູ່ຫັ້ນ. ຄັນວ່າກໍໄຮ່ໝົດກໍຊິນຳລາວຂຶ້ນໄປພູພຸ້ນລະ ພູຊັນໆພຸ້ນ. ນົກຮ່ອນນີ້ກໍເຫັນຢູ່ເດ້ເນາະ ຕອນເຊົ້ານີ້ ແຕ່ຍັງບໍ່ເຫັນນົກຈະລົກຈັກໂຕ. ຢ່າເນາະ ກໍນີ້ ເປົ້າໝາຍເຮົາກໍດຽວເຮົາເລີຍ ອັນເນາະ ຊິຄ່ອຍເລາະຍິງໄປຕາມທາງເລີຍ. ເຫັນຫຍັງກໍຊິຖ່າຍໃຫ້ເບິ່ງເນາະ ແຕ່ບໍ່ທັນຕິດສະໂຄບເນາະ ຮອດຕົ້ນໄຮ່ຈຶ່ງຊິຕິດສະໂຄບ ເພາະຊ່ວງນີ້ຊ່ວງເອົາມື້ຟ້າສະຫຼົວຢູ່ເດ້ ຄັນວ່າຕິດກໍຄືຊິບໍ່ເຫັນຄັກປານໃດ. ຕົວເລກແຮກໝານເນາະ. ພໍດີເຮົາຍັງມາຫາກໍຕາວທີ່ເຮົາເຫັນໃຫ້ນ້ອງນັ່ງອາທິດແລ້ວນີ້ ເຫັນກະຮອກຕົວໜຶ່ງຢູ່ເທິງເນາະ ນັ່ງທ່າດົນເຕີບ ມັນລີ້ຢູ່ສະເລີມຕົວນີ້ ມັນໄຕ່ໆໆຂຶ້ນມາເທິງນີ້ ຍິງແລ້ວຕົກລົງມາເນາະ ເປັນຮອກດິກ. ອໍ ມາລະເຮົາ ຕົວແລກແຮກໝານເນາະ. ໂອ້ ມັນໄກໆເອົາເນາະ. ໂອ້ຍ ຍັງຂີ້ຂາກົ້ນຢູ່ ໂອ້ຍ ຂີ້ຂາກົ້ນຢູ່ ແປວ່າຍັງຊິໄດ້ຍິງຕໍ່ຢູ່ເນາະ. ເຮົາຊິບໍ່ນັ່ງເນາະ ມັນເອົາສວຍໆລະ ມັນໜ້າຈະໜີໝົດລະ. ຊິໄປຫາກໍໄຮ່ຢ່າງດຽວ ເປົ້າໝາຍຄືກໍໄຮ່ເນາະ. ແຖວນີ້ນີ້ ເມື່ອກີ້ນີ້ໄດ້ຍິນຮອກເບົາ ຮ້ອງກອກແກກກອກແກກກອກແກກເນາະ ມັນຕິດເຊີງ. ເພາະວ່າເລາະແຖວນີ້ກໍພໍໄດ້ຍິງຢູ່ເດ້ນີ້ ແຕ່ວ່າມຸງໃສ່ໝາກໄຮເນາະ ບາງເທື່ອໝາກໄຮນີ້ຮອກບໍ່ທັນອອກໝົດກໍມີ. ດຽວຮອດຕົ້ນໝາກໄຮແລ້ວຊິຖ່າຍໃຫ້ເບິ່ງໃໝ່. ຮອດແລ້ວເນາະ ຕົ້ນໝາກໄຮນີ້. ມານີ້ບໍ່ເຫັນນົກປານໃດເນາະ ແຕ່ນົກນ້ອຍສອງສາມໂຕ. ໝາກໄຮກະມັນເປັນນ້ອຍແດ່ເນາະ ຢາກໝົດແດ່. ເຮົາເຂົ້າໄປເບິ່ງກ້ອງເມື່ອກີ້ນີ້ກໍບໍ່ຢາກຄັກປານໃດເນາະ. ຫ້ອຍກະຮອກກິນກໍບໍ່ຫຼາຍປານໃດ ມີສ່ຳນີ້ເນາະ. ນີ້ເຮົາເກັບມາ ຄິດວ່າປະມານໜຶ່ງໂຕສອງໂຕນີ້ລະ ຊິບໍ່ຫຼາຍປານໃດ. ຢ່າລະເນາະ ຢູ່ນີ້ເລີຍລະ ເຮົາຕັ້ງໃຈມານີ້ຢູ່ແລ້ວເນາະ. ດຽວຊິຕິດສະໂຄບເນາະ ຊິໂຄບແລ້ວນັ່ງທ່າເລີຍ. ນົກໜ້າຈະແດດໆພຸ້ນລະ ຈະເລີ່ມມາເນາະ ມີແຕ່ນົກນ້ອຍລະດຽວນີ້. ຕິດສະໂຄບແລ້ວຊິຍິງໃຫ້ເບິ່ງເນາະ. ນັ່ງຢູ່ປະມານຊົ່ວໂມງປາຍເນາະ ແຕ່ວ່ານົກບໍ່ເຂົ້າ ເຂົ້າໜ້ອຍດຽວໜຶ່ງເນາະ ສອງສາມໂຕ. ເບິ່ງສະພາບອາກາດບໍ່ເປັນໃຈປານໃດເນາະ ຟ້າສະຫຼົວຢູ່ ບໍ່ມີແດດ ນົກມັນລະບໍ່ຢາກເຂົ້າເນາະ. ນົກເປົ້າກໍຮ້ອງຢູ່ທາງນັ້ນເນາະ ສົງໄສມີຕົ້ນໄຮຕົ້ນໜຶ່ງຢູ່ແຖວນັ້ນ. ເຂດນັ້ນມັນໄກເນາະ ເຮົາກໍເລີຍມາໂຊນນີ້ເລີຍບໍ່ໄດ້ໄປເລາະດອກ. ເປັນຈັ່ງໃດເນາະເນາະ ໝາກໄຮກໍຄືຍັງບໍ່ທັນຖືກຝົນຊັ້ນນະ ຫຼືວ່າບໍ່ມີນົກມາກິນ. ຮອກບໍ່ມາກິນເນາະ. ຊິນັ່ງເບິ່ງເອົາສວຍໆໜຶ່ງເນາະ ຄັນວ່າບໍ່ມີແທ້ກະເລາະເນາະ ເລາະໜ້ອຍໜຶ່ງ. ໄປເລາະແຖວນີ້ເບິ່ງ ຄັນວ່າມີຕົ້ນໝາກອື່ນກໍນັ່ງຕົ້ນອື່ນ ຖ້າວ່າບໍ່ມີຕົ້ນໝາກກະຈຳເປັນມານັ່ງຕົ້ນນີ້ເນາະ. ນົກຫອນເນາະ. ວ້າຍ ຖືກງາຢຽບ. ຢຽບນົກເນາະ ນົກຂຽວ ນົກຂຽວໂຕໜຶ່ງກັບນົກຫອນສອງໂຕເນາະ. ນົກຫອນອະໄລເຮົາເກັບລະ ໄດ້ໂຕດຽວນົກຫອນ ໂຕໜຶ່ງຍິງບໍ່ຖືກ. ເນາະ ນີ້ກໍຫ້ອຍກະຮອກກັດກັນນີ້ເນາະ. ຢູ່ຮອດຕົ້ນໄຮ 10 ໂມງເນາະ ບໍ່ເຫັນນົກມາລະ. ດຽວຊິໄປເລາະຍິງປ່າເຂດໃກ້ນີ້ເນາະ ເລາະໄປເລີຍ. ຮອດຍາມຍິງກະຮອກແລ້ວ ເຮົາຈຶ່ງກັບມາກໍໄຮ. ຊິໃຊ້ສະໂຄບເລາະໄປເລີຍເນາະ ເທື່ອລະຍິງແລ່ນກໍມີເນາະ. ນົກແຕ້ມປູນເນາະ ອັນນີ້ເນາະ. ເລາະເມື່ອຍແລ້ວເນາະ ກັບຫາຕົ້ນໄຮຄືນລະ. ເລາະໄຮ່ເລາະວ່າ ແຕ່ວ່າໄດ້ແຕ່ນົກອັນແຕ້ມປູນຕົວດຽວໜຶ່ງ. ມັນບໍ່ແດດເນາະ ມັນເຮັດໃຫ້ຕົວແລ່ນບໍ່ລົງ. ເຮົາຄິດວ່າຊິເລາະຟັງສຽງຕົວແລ່ນເນາະ ແຕ່ວ່າແລ່ນບໍ່ລົງ. ຮຽບຮ້ອຍເນາະ ເກັບນົກເນາະ. ຍັງບໍ່ເຫັນອັນກະເລັນຕົວໜຶ່ງເນາະ. ເລນໂຕນີ້ຕົກ ຕົກເປັນແປນຢູ່ ແຕ່ວ່າບໍ່ເຫັນ. ນຳເບິ່ງໂຕມົດກັນເນາະ. ໂຕມົດມາແຖວນີ້. ມີແຕ່ຂົນ. ເລາະມາເບິ່ງໝາກຕາວທີ່ນ້ອງມັນເຫັນເງິນບີບຫັ້ນເນາະ. ມາເບິ່ງ ມື້ນີ້ພັດບໍ່ເຫັນຮອຍອັນມັນບີບແລ້ວເນາະ. ມັນເລາະກິນຢູ່ເນາະ ແຕ່ວ່າເຫັນຮອຍກະຮອກຢູ່ເດ້ລະ. ຮອຍກະຮອກກິນ ຍັງໃໝ່ໆຢູ່ເລີຍ. ມື້ເຊົ້ານີ້ບໍ່ ນີ້ ພໍມີຢູ່ເດ້ເນາະ. ແຕ່ເບິ່ງນີ້ກໍຄືຊິບໍ່ຫຼາຍມາກປານໃດເນາະ. ຮອກດິກກິນ ໜ້າຈະຮອກດິກ. ຄິດວ່າປະມານໂຕໜຶ່ງຫຼືສອງໂຕນີ້ແຫຼະ ບໍ່ຫຼາຍ. ມັນມີຫຼາຍຕົ້ນເກີນເນາະ ໝາກຕາວແຖວນີ້ ສີ່ຫ້າຕົ້ນລຽງກັນຢູ່. ແລ້ວເຂົ້າຕົ້ນລະໂຕສອງໂຕໄປ. ຮອຍບີບນະບໍ່ມີແລ້ວ ຮອຍບີບນະ. ຕອນນີ້ 1 ໂມງເນາະ ຄິດວ່າປະມານ 2 ໂມງ ເຮົາຈຶ່ງກັບໄປຫາກໍໄຮ. ຫາເລາະຍິງກ່ອນເນາະ ກໍໄຮກະບໍ່ມີນົກມີຫຍັງເຂົ້າຊ້ຳ. ເມື່ອກີ້ນີ້ເຮົາຍິງອັນກະໄນເນາະ ຄືວ່າຕົກຄັກແທ້ຄັກວ່າ ໄປຊອກແລ້ວບໍ່ເຫັນ ຢ້ານມັນດີ້ນຕາຍເຂົ້າຫຼືບຫີນເນາະ. ມັນເປັນຫຼືບຫີນອັນນີ້ເນາະ ແລ້ວກໍຍິງນົກຕົວໜຶ່ງເນາະ ນີ້ ນົກແຕນແວ່ນ ເປັນປາຂີ້ເນາະ ແຕ່ວ່າປາຂີ້ຫຍັງໝົດລະ. ເຮົາເລາະມາ ຊິນັ່ງຈັກໜ້ອຍເນາະ ຄັນບໍ່ມີຫຍັງເຂົ້າກະ 2 ໂມງເຮົາຈະກັບໄປຫາອັນກໍບັກໄຮເຮົາ. ນັ່ງປາຂີ້ເນາະ ໄດ້ນົກອັນນີ້ຕື່ມສອງໂຕ. ເຫັນນົກສາລິກາຮ້ອງຢູ່ແຖວກໍໄຮເນາະ ສົງໄສນົກສາລິກາມາແລ້ວ. 2 ໂມງເຮົາຈະຂຶ້ນໄປເນາະ ອີກ 5 ນາທີ. ກັບຄືນມາຫາກໍໄຮແລ້ວເນາະ ກັບມາຮອດແລ້ວວ່າເລີ່ມລົມເລີຍເວີຍ ເປັນຈັ່ງໃດນໍ? ຕອນນີ້ກະ 2 ໂມງເຄິ່ງເນາະ ພໍດີ ຊິນັ່ງດັກນີ້ແຫຼະ ຊິບໍ່ໄປໃສແລ້ວບາດນີ້ນະ ເທື່ອມີກະຮອກເຂົ້າເນາະ. ເຮົາເບິ່ງຮອຍກິນກະ ຄິດວ່າໂຕໜຶ່ງສອງໂຕນີ້ໜ້າຈະມີຢູ່ເນາະ ເພາະຮອຍກິນໃໝ່ໆຕອນເຊົ້າຫັ້ນ ບໍ່ແນ່ໃຈວ່າຕອນແລງມັນຊິມາຕື່ມບໍ່ເນາະ. ໂອເຄເນາະ ຕິດຕາມນຳກັນເນາະ. ຮຽບຮ້ອຍເນາະ ນົກໃຫຍ່ ນົກຫຍັງ ເກັບນົກໃຫຍ່ເມື່ອກີ້ນີ້ເນາະ ເຫັນບໍ່ຄັກປານໃດເນາະ. ນີ້ ໂອ້ ເປັນສີແບບນີ້ເນາະ ນົກດຳບໍ່ເນາະ. ງາມດີເນາະ. ໂອ້ ຈ່ອຍ ໃຫຍ່ລ້າແຕ່ວ່າເບົາ. ຕອນນີ້ກະ 3 ໂມງເຄິ່ງເນາະ ຍັງບໍ່ເຫັນມີຮອກມາຈັກໂຕເນາະ. ບໍ່ມີກໍຮອກອີກແລ້ວ. ເປັນຈັ່ງໃດເນາະ ກໍໄຮ່ປີນີ້ ກໍໄຮ່ກໍໃດກໍຄັກໝົດ ແຕ່ວ່າບໍ່ມີກໍຮອກ. 6 ໂມງປາຍແລ້ວ ຍັງບໍ່ເຫັນຮອກຈັກໂຕ. ໂອ້ຍ ຍອມໆ ກໍໄຮ່ປີນີ້. ເຄ ຄ່ຳແລ້ວເນາະ. ໂອ້ ຢາກຮ້າຍຂະໜາດເນາະ ກໍຮອກມາຕອນມືດໆເລີຍ. ມາສອງໂຕກໍຮອກນະ ເຮົາຍິງເອົາໂຕໜຶ່ງ ແລະອີກໂຕໜຶ່ງຫັ້ນແມ່ນລົມແທ້ລົມວ່າ ຊອກບໍ່ເຫັນວ່າມັນຢູ່ແຖວໃດເນາະ ແລ້ວມັນລົງ ຈັກໄປລົງທາງໃດບໍ່ຮູ້ເລີຍ. ເຫັນໄດ້ຍິງຮອກແຕ່ໂຕດຽວ ເກືອບບໍ່ຍິງຊ້ຳເນາະ ຮອກເນາະ. ໂອ້ ຄັນຮູ້ຊິວ່າເຮົານັ່ງຢູ່ບ່ອນນັ້ນ ປ່າຂີ້ທີ່ເຮົາຍິງກະໄນບໍ່ເຫັນຫັ້ນແຫຼະ ແມ່ນໜ້າຈະໄດ້ຍິງຫຼາຍກວ່າກໍຮອກນະ ແຖວນັ້ນ ອາດຈະໄດ້ຍິງນົກຍິງຫຍັງພ້ອມເນາະ. ບໍ່ຄິດວ່າກໍໄຮ່ຊິເປັນແນວນີ້ ໂຄດເບື່ອເລີຍເນາະ. ໂອ້ ແຕ່ກໍໂອເຄຢູ່ເນາະ. ເຮົາຝັງໄວ້ໃນຂີ້ດິນນີ້ ກໍຮອກມື້ເຊົ້ານີ້ໂຕໜຶ່ງ ແລ້ວກະນົກປະມານເຈັດໂຕເນາະ ໃສ່ໂຕນີ້ສາມໂຕ ກໍໄດ້ນົກ 10 ໂຕ ບວກໃສ່ກະຮອກສອງໂຕ ເປັນ 12 ໂຕເນາະ. ກໍໂອເຄລະເຮົານະ ພໍຢູ່ພໍກິນຢູ່ເນາະ ເຖິງຈະບໍ່ໄດ້ຫຼາຍກະ ບໍ່ຮູ້ວ່າອ້າຍໄດ້ຈັກໂຕເນາະ. ມື້ນີ້ຫາລາວແຕ່ເວັນຫັ້ນ ລາວໄດ້ຍິງສາມບາດແລ້ວ ແຕ່ວ່າແລງມາບໍ່ຮູ້ວ່າລາວຊິໄດ້ຍິງຈັກບາດເນາະ. ຊິນັ່ງດັກໜ້ອຍໜຶ່ງເນາະ ເລາະກອກເລາະການໄປຫາອ້າຍ ມື້ຂອງອ້າຍຊິໄດ້ເທົ່າໃດເນາະ. ພີ່ເນາະ ມາຮອດລົດລະ ການລົງມາກະບໍ່ເຈີຫຍັງເນາະ ເຝົ້າກໍໄຮ່ກະລົມໂພດ. ການມາເຈີໜູຫວາຍໂຕດຽວບໍ່ທັນຍິງຊ້ຳເນາະ. ເນາະ ຜົນງານຂອງເຮົາ ຖືວ່າໂອເຄຢູ່ເນາະ ໄດ້ຮອກສອງໂຕ ນົກໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີ 10 ໂຕກັບໂຕກະເລັນເນາະ ແລ້ວກະກະຮອກສອງໂຕ ເປັນ 12 ໂຕເນາະ. ຜູ້ນີ້ຫາອ້າຍ ອ້າຍກະໝານຢູ່ເນາະ ອ້າຍໄດ້ສີ່ໂຕ. ແລ້ວຈຶ່ງຖ່າຍໃຫ້ເບິ່ງເນາະ ລາວລົງມາຮອດ. ຊີ້ເນາະ ກໍຊິໄປຖ່າຍຂອງອ້າຍໃຫ້ເບິ່ງເນາະ ເພາະວ່າລາວກໍຄືຊິຍັງມາດົນຢູ່ ຊິໄປຖ້າລາວຢູ່ລຸ່ມພຸ້ນ. ແຕ່ວ່າລາວກໍໄດ້ກະຮອກສີ່ໂຕເນາະ ຜູ້ນີ້ຫາລາວ ແຕ່ວ່າການນຳທາງບໍ່ຮູ້ວ່າຊິເຫັນຫຍັງບໍ່ເນາະ ແຕ່ຊົງຍາກຢູ່ ມັນລົມໂພດເນາະ ລົມເກີນໂພດ ລົມຫຼາຍກໍເຮັດໃຫ້ສັດບໍ່ອອກ. ໂອເຄ ບັດນີ້ຊິກັບກ່ອນ ບັດນີ້ນະ. ຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ເນາະ ຂໍໃຫ້ທຸກທ່ານ ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບຕ່າງໆ, ສຳເລັດໃນໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປ.